ະບາຍດີເພື່ອນໆ, ຄລິບນີ້ດຽວຈະມາແນະນຳວິທີການແບ່ງຄໍລັມໃນ Microsoft Word ກັນ. ມື້ນີ້ຈະມາຍົກຕົວຢ່າງສາມແບບຄື ໜຶ່ງ ການແບ່ງຄໍລັມທັງເອກະສານ, ສອງ ການແບ່ງຄໍລັມສະເພາະໜ້າໃດໜ້າໜຶ່ງຂອງເອກະສານ ແລະ ສາມ ການແບ່ງຄໍລັມສະເພາະບາງສ່ວນຂອງເອກະສານ. 5 minutes later. ດຽວມາເບິ່ງແບບແລກກ່ອນ. ວິທີການແມ່ນໃຫ້ເຮົາຄລິກໄປທີ່ໜ້າໃດໜ້າໜຶ່ງຂອງເອກະສານ. ຈາກນັ້ນໃຫ້ເຮົາກົດໄປທີ່ Layout ແລ້ວເລືອກຫົວຂໍ້ຄໍລັມຕົວນີ້. ຈະມີຕົວເລືອກຄໍລັມໃຫ້ເຮົາ ໜຶ່ງຄໍລັມ, ສອງຄໍລັມ, ສາມຄໍລັມ, ຄໍລັມອຽງໄປທາງຊ້າຍ ແລະ ຄໍລັມອຽງໄປທາງຂວາ. ກໍໃຫ້ເລືອກເລີຍວ່າເຮົາຕ້ອງການເຮັດງານຈັກຄໍລັມ. ຕົວຢ່າງວ່າເຮົາຈະເຮັດເປັນສອງຄໍລັມເນາະ, ກໍເລືອກ Two ຫຼືວ່າສອງ. ຄໍລັມກໍຈະແບ່ງອອກເປັນລັກສະນະແບບນີ້ ຫຼືເພື່ອນໆຢາກປັບເພີ່ມເຕີມ ກໍສາມາດກົດໄປທີ່ຄໍລັມ ເລືອກ More Column ຕົວສຸດທ້າຍເລີຍ. ສາມາດເລືອກຈຳນວນຄໍລັມໄດ້ບ່ອນນີ້ເລີຍວ່າເຮົາຕ້ອງການຄໍລັມເອກະສານຂອງເຮົາຈັກຄໍລັມ. ແລະ ຕົວຂ້າງລຸ່ມແມ່ນການເລືອກໄລຍະຫ່າງຂອງຄໍລັມ, ສາມາດລົດ ຫຼື ເພີ່ມໄລຍະຫ່າງລະຫວ່າງຄໍລັມໄດ້ບ່ອນນີ້ເລີຍ. ໂອເຄ. ສັງເກດບ່ອນ Preview ບ່ອນນີ້ເນາະ, ຈະເປັນການສະແດງວ່າເຮົາຕ້ອງການໃຫ້ຄໍລັມມັນມີການເພີ່ມໄລຍະຫ່າງ ຫຼືວ່າລົດໄລຍະຫ່າງເຂົ້າ ແມ່ນປັບຢູ່ບ່ອນນີ້ເລີຍ. ຕໍ່ໄປແມ່ນຫົວຂໍ້, ຕົວນີ້ແມ່ນເຮົາບໍ່ຢາກໃຫ້ມັນຈັດເປັນຄໍລັມ, ເຮົາຢາກໃຫ້ມັນຈັດຢູ່ເຄິ່ງກາງເປັນປົກກະຕິ. ກົດຄຸມຫົວຂໍ້ນັ້ນ, ຈາກນັ້ນກົດໄປທີ່ຄໍລັມ ແລ້ວເລືອກ One Column. ຕົວຫົວຂໍ້ນີ້ກໍຈະຖືກຈັດເປັນ One Column ຢູ່ເຄິ່ງກາງ, ທີ່ເຫຼືອເຮົາກໍໄປປັບໃຫ້ຖືກຕ້ອງກັບງານ. 2 hours later. ແບບທີສອງ ການແບ່ງຄໍລັມສະເພາະໜ້າ. ສົມມຸດວ່າເຮົາຈະເຮັດໜ້າສອງເປັນຄໍລັມແຕ່ໜ້າດຽວ, ເຮົາກໍດັນໜ້ານີ້ໄປໜ້າອື່ນກ່ອນ. ເຮົາຈະເຮັດແຕ່ໜ້າສອງທີ່ວ່າເຮົາຈະເຮັດເປັນຄໍລັມ, ເຮົາກໍຄລິກໄປທີ່ໜ້າສອງ, ກົດໄປທີ່ Layout ແລ້ວກົດໄປທີ່ຫົວຂໍ້ຄໍລັມ More Column. ຕົວຢ່າງໜ້າສອງເຮົາຈະເຮັດເປັນສາມຄໍລັມເນາະ, ແລ້ວໃຫ້ເຮົາມາປັບທີ່ Apply to ໃຫ້ປັບເປັນຄຳວ່າ This Point Forward ແລ້ວກົດໂອເຄ. ຈາກນັ້ນໜ້າທີສອງ ແລະ ໜ້າຕໍ່ໆໄປຈະເປັນສາມຄໍລັມໝົດເລີຍ. ເຮົາກໍດັນລົງມາ ແລ້ວປັບໃຫ້ໜ້າທີສາມເປັນປົກກະຕິ. ກົດໄປທີ່ໜ້າທີສາມ ເລືອກຄໍລັມເໝືອນເດີມເລີຍ. ຈາກນັ້ນກົດ More Column ປັບເປັນ One Column ເລືອກບ່ອນນີ້ເປັນ This Point Forward ແລ້ວກົດໂອເຄ. ໜ້າທີສາມກໍຈະກັບມາເປັນປົກກະຕິແລ້ວ. ສ່ວນໜ້າທີສອງແມ່ນຈະເປັນສາມຄໍລັມໃຫ້ເຮົາຄືເກົ່າ. ລອງພິມທົດສອບກັນເບິ່ງ. I could be red, or I could be yellow, I could be blue, or I could be purple. ກໍລະນີສຸດທ້າຍແມ່ນການແບ່ງຄໍລັມສະເພາະສ່ວນ. ຕົວນີ້ກໍງ່າຍເລີຍ. ຕົວຢ່າງເຮົາຢາກເຮັດໃຫ້ຄຳຖາມຂໍ້ 1 ຈົນເຖິງຂໍ້ 10 ເປັນສອງຄໍລັມ, ກໍໃຫ້ຄຸມດຳໃນສ່ວນທີ່ເຮົາຕ້ອງການຈະເຮັດເປັນຄໍລັມນັ້ນ. ຈາກນັ້ນໄປທີ່ Layout ເລືອກຄໍລັມເໝືອນເດີມເລີຍ. ແລ້ວໃຫ້ເຮົາເລືອກເລີຍວ່າຈະແບ່ງຄໍລັມອອກເປັນຈັກຄໍລັມ. ແລະ ນີ້ກໍຄືການແບ່ງຄໍລັມສະເພາະສ່ວນ. ສາມາດເລືອກໄດ້ວ່າເຮົາຈະແບ່ງຄໍລັມຫົວຂໍ້ໃດຫາຫົວຂໍ້ໃດ ຫຼືວ່າເນື້ອຫາຕົວໃດຫາເນື້ອຫາຕົວໃດ. 20 minutes later. ເພື່ອນໆຢ່າລືມນຳສາມວິທີນີ້ໄປປັບໃຊ້ໃນງານຂອງເພື່ອນໆໄດ້ເດີ. ຊາກຫວັງວ່າຈະມີປະໂຫຍດໃຫ້ກັບເພື່ອນໆ. ສຳລັບຄລິບນີ້ຂໍຕົວລາໄປກ່ອນ. ສະບາຍດີ.